ສະບາຍດີເນາະ ມື້ນີ້ມາພົບກັນແລ້ວເນາະ ກັບພໍ່ຄົວໃຈກ້າ. ມື້ນີ້ເຮົາຊິມາແນະນຳເມນູຄື ຜັດທໍລະນີທະເລຄັ້ງເນາະ. ມື້ນີ້ມາຕິດຕາມຊົມກັນເປັນຂັ້ນຕອນເລີຍເນາະ. ຄືອັນນີ້ເຄື່ອງປະສົມຫຍັງແດ່ເນາະ ຄືຂ່າເນາະ ບັກເຜັດ ຫົວສີໄຄ ຄະນໍເນາະ ແປ້ງນົວ ນ້ຳຕານ ກະທຽມ ບັກເຜັດໃຫຍ່ເນາະ ຫົວສີໄຄເນາະ ໂຫລະພາ ຜັກບົ່ວ ແລ້ວກະ ຜັກກູດເນາະ. ແລ້ວກະສ່ວນປະສົມກໍຄືມີຫອຍເນາະ ແລ້ວກະປາໝຶກສົດ ແລ້ວກະກຸ້ງສົດເນາະ. ກຸ້ງອັນນີ້ຫາຂຶ້ນມາທະເລໃໝ່ໆ ກຸ້ງອັນນີ້ຫາຂຶ້ນມາທະເລໃໝ່ໆ. ຂັ້ນຕອນແລກແມ່ນຕົ້ມເອົາທໍລະນີກ່ອນເນາະ ທໍລະນີກ່ອນ. ກ່ອນອື່ນເພິ່ນເອົາເກືອໃສ່ກ່ອນ ເພື່ອບໍ່ໃຫ້ທໍລະນີຕົກຕິດໝໍ້ເນາະ. ຕົ້ມປະໄວ້ປະມານອີກ 10 ນາທີ ເຮົາຈະອອກມາປະໄວ້. ເປີດເຕົາແກັສກ່ອນເນາະ ນ້ຳມັນໃສ່ເນາະ. ເອົາໄວ້ໃຫ້ນ້ຳມັນ ໃຫ້ມັນຮ້ອນໜ້ອຍໜຶ່ງກ່ອນເນາະ. ກ່ອນອື່ນເນາະ ກະທຽມ ສອງ ເຜັດ ສາມ ຂ່າ ສີ່ ຫົວສີໄຄ ຫ້າ ເຜັດໃຫຍ່ເນາະ. ຄົນກັນກ່ອນເນາະ. ເລີ່ມມີກິ່ນຫອມຂອງມັນແລ້ວເນາະ. ຕໍ່ໄປເນາະ ໂລນີ້ລົງ ດຽວນີ້ເຮົາປຸງລົດເນາະ ຄະນໍ ແປ້ງນົວ ນ້ຳຕານ ຄົນໄປແລ້ວ ຊີອິ້ວຂາວ ນ້ຳປາ ຊີອິ້ວເນາະ ແລ້ວກະນ້ຳມັນຫອຍ. ແລ້ວກະ ພິກເຜົາເນາະ. ເອົາຫອຍລົງເນາະ ນີ້ເນາະ. ຜັດແຕ່ລະຂັ້ນຕອນເນາະ ອັນນີ້ເຮົາຕ້ອງຜັດແຕ່ລະຂັ້ນຕອນ ເພາະວ່າໃຫ້ມັນສຸກ ບາງເທື່ອກຸ້ງມັນກະອ່ອນກວ່າຫອຍ ເຮົາກໍເອົາກຸ້ງລົງກ່ອນ ແລ້ວກໍສຸດທ້າຍຈັ່ງເອົາປາໝຶກລົງ. ຕໍ່ໄປເນາະ ປາໝຶກ. ມີຂີ້ຫູດ. ເລີ່ມຫອມແລ້ວເນາະ. ຊີມເບິ່ງເນາະ ເທເຂົ້າໄປເນາະ. ດຶງນ້ຳເຂົ້າເລີຍ. ພ້ອມຮັບປະທານເນາະ. ເຈົ້າເນາະ ກໍສຳເລັດແລ້ວເນາະ ເມນູຂອງພວກເຮົາມື້ນີ້ກັບພໍ່ຄົວໃຈກ້າເນາະ ກັບເມນູຜັດກໍລະນີທະເລຄັ້ງເນາະ ສຳເລັດແລ້ວເນາະ.